ບາຍດີ ມື້ນີ້ກະສະພອນຊິມາ ສະບາຍດີໝູ່ຄູ່ຊາວເຟສບຸກເນາະ ສູ່ຜູ້ສູ່ຄົນ ແລ້ວກະທັງຢູທູບພ້ອມ. ມື້ນີ້ກະສະພອນຊິມາຜານມັນ ຫຼືວ່າ ຫັ່ນມັນ ມາໃສ່ກັບບັ້ງຂະຫຼາມເນາະ ສະພອນຊິເຮັດບັ້ງຂະຫຼາມຈັກສີ່ຫ້າບັ້ງ. ໃນເຮືອນສະພອນນີ້ກະຄືມັນແກວ ບ້ານສະພອນເອີ້ນວ່າມັນແກວເນາະ ເພາະວ່າສະພອນຊິມາຫັ່ນ ມາເຮັດໃຫ້ໝູ່ຄູ່ເບິ່ງເລີຍເນາະ ໝູ່ຄູ່ທັງຢູທູບ ແລ້ວກະໝູ່ຄູ່ທັງເຟສບຸກເນາະ. ມາເລີ່ມກັນເລີຍເນາະ ມາເບິ່ງເດີ. ມັນກະຊິກ່ຽວກັນບັດ ຊິໄປລ້າງນ້ຳເນາະ ຊອຍແລ້ວ ແລ້ວຊິໄປລ້າງນ້ຳ ແລ້ວກະເອົາມາໃສ່ກັບເຂົ້າ ໃສ່ບັ້ງຂະຫຼາມເນາະ. ສະບາຍດີ ຕອນນີ້ກຳລັງຊິໄປເຮັດບັ້ງຂະຫຼາມເນາະ ຢູ່ນາຂອງສະພອນເອງ. ໄປກັນ ກະເອີ້ນງ່າຍໆວ່າ ກະປະເພນີລາວເນາະ ຄືວ່າມີເຂົ້າໃໝ່ ແລ້ວກະຊິໄດ້ໄປເຜົາບັ້ງຂະຫຼາມ ໄປຫຍັງຫຼາຍໆຢ່າງເນາະ. ສະບາຍດີ ມື້ນີ້ສະພອນກະຊິມາເຮັດບັ້ງຂະຫຼາມ ແລ້ວກະຊິມີອັນໝາກພ້າວ ແລ້ວກະຊິມີນ້ຳຕານ ແລ້ວກະຊິມີໄມ້ອັນໃນນາຫັ້ນ ໃນນາສະພອນຫັ້ນເນາະ ໄມ້ບັ້ງຂະຫຼາມກະຕັດເອົາເອງໃນນາສະພອນເນາະ ຊິມີມັນພ້ອມມາປະກອບໃສ່ກັນ ໜຶ່ງໄມ້ພະບ້ານໃນອັນນາສະພອນເນາະ ສອງລະແມ່ນມັນມາປະກອບໃສ່ກັນ ສາມລະແມ່ນນ້ຳຕານ ສີ່ລະແມ່ນໝາກພ້າວ ທີ່ມາປະກອບໃສ່ກັນກັບບັ້ງຂະຫຼາມເນາະ ທີ່ມາໃຫ້ໝູ່ຄູ່ຊາວເຟສບຸກໄດ້ເຫັນ ແລ້ວກະໄດ້ກິນ ກະຮັບຮອງວ່າແຊບເຖິງໃຈເລີຍເນາະ ຊິບໍ່ລືມປະເພນີບ້ານສະພອນເລີຍເນາະ. ນີ້ກະສະພອນຊິມາຊີມເບິ່ງເນາະ ນ້ຳຕານວ່າມັນຊິມັນ ຫຼືມັນຊິຫວານເນາະ ສະພອນຊິລອງຊີມເບິ່ງເລີຍ. ກະຫວານແລ້ວເນາະ ກະມັນແລ້ວ ເພາະວ່າຕ້ອງແຊບເຖິງໃຈເລີຍເນາະ ລືມບໍ່ລົງເລີຍ ອັນບ້ານສະພອນຫັ້ນ ບ້ານອາຈານເນາະ. ແລ້ວສະພອນຊິມາເອົາເຂົ້າລົງພ້ອມເນາະ ມາປະກອບເຂົ້າກັນ. ດຽວສະພອນປະກອບເຂົ້າກັນເນາະ ກັບອັນໝາກພ້າວ ແລ້ວກະນ້ຳຕານ ເອົາເຂົ້າລົງ ແລ້ວກະຊິມີມັນພ້ອມ. ມາເບິ່ງເດີ ຜົນມັນອອກ ມັນຕ້ອງດີເນາະ ມັນຕ້ອງແຊບ ຈົນແບບຢາກກິນບັ້ງຂະຫຼາມສະພອນເລີຍ ຈົນລືມບໍ່ໄດ້ເລີຍເນາະ. ນີ້ກະສະພອນມາໂຄລົນເນາະ ມາໂຄລົນອັນມັນໃສ່ກັບບັ້ງຂະຫຼາມເນາະ ຊິເຮັດບັ້ງຂະຫຼາມມາໃສ່ກັນກັບເຂົ້າກັບຫຍັງ ໃສ່ມັນ ໃຫ້ມັນແຊບເນາະ ເພາະວ່າຕາມພາສາອັນບ້ານສະພອນ ປະເພນີລາວ ຄັນແລ້ວກ່ຽວເຂົ້າແລ້ວຕ້ອງມານັ່ງເຮັດບັ້ງຂະຫຼາມຈັ່ງຊີ້ເນາະ. ໃຫ້ໝູ່ຄູ່ໄດ້ມາເຫັນມື້ນີ້ກະ ສະພອນກຳລັງເຜົາບັ້ງຂະຫຼາມເດີຕອນນີ້ຫະ ເຜົາແລ້ວຊິເປັນຕາກິນບໍ່ ກະຍັງບໍ່ຮູ້ຄືກັນເຈົ້າຂອງກະ. ສຸກແລ້ວເດີບັ້ງຂະຫຼາມ ຊິຊີມລອງເບິ່ງເນາະ ແຊບເນາະ ເພາະວ່າຄລິບນີ້ຫັ້ນ ບັ້ງຂະຫຼາມນັ້ນຂໍໄວ້ກ່ອນເນາະ ຂໍຈົບໄວ້ກ່ອນ ເອົາໄວ້ຄລິບໜ້າຕໍ່ໄປຈັ່ງມາພົບພໍ້ກັນເນາະ ກໍຝາກກົດໄລກົດແຊໃຫ້ແດ່ເດີ.